ແຕ່ວ່າອະດີດລາວເປັນແບບໃດນັ້ນເຮົາບໍ່ຮູ້ ຮູ້ແຕ່ວ່າປັດຈຸບັນນີ້ລາວໄດ້ຖືກເຈົ້າໜ້າທີ່ໄອສ໌ໄປຈັບເອົາຢູ່ສະຖານທີ່ຈອດລົດ. ໝາຍຄວາມວ່າປັດຈຸບັນນີ້ເຈົ້າໜ້າທີ່ໄອສ໌ເນາະ ເຂົາເຈົ້າມີລາຍຊື່ຢູ່ໃນມືແລ້ວ ເວລາທີ່ເຂົາຈະໄປເອົາເຮົານັ້ນແລ້ວ. ເຮລໂລ ເຮລໂລ ສະບາຍດີທຸກຄົນ. Good afternoon ແມ່ບ້ານ. ສະບາຍດີເນາະ. ສະບາຍດີອ້າຍອຸ່ນ ສະບາຍດີເອັຟຊີ ແມ່ບ້ານກັບມາແລ້ວເນາະພີ່ນ້ອງ. ຊ່ວງນີ້ແມ່ບ້ານກະຫຍຸ້ງໆວຽກໜ້ອຍໜຶ່ງເນາະ ກະເປັນຊ່ວງທີ່ແບບວ່າໂຮງງານຂອງແມ່ບ້ານໄດ້ຍ້າຍບ່ອນເຮັດວຽກເນາະ ຈາກໂຮງງານນ້ອຍໆ ເພິ່ນໄດ້ໄປຊື້ສະຖານທີ່ທີ່ແບບວ່າມັນໃຫຍ່ກ່ອນເກົ່າ ແລ້ວກະຫຼູຫຼາກ່ອນເກົ່າ. ກະເປັນຊ່ວງທີ່ແມ່ບ້ານໄດ້ປັບຕົວຄືກັນ. ຂະໜາດຍ້າຍແຕ່ໂຮງງານຊື່ໆເດ້ນີ້ ຍັງໄດ້ປັບຕົວເນາະ ປັບຕົວກັບກົດລະບຽບໃໝ່ ສະຖານທີ່ໃໝ່ ເວລາເຂົ້າການເຂົາກະປ່ຽນໃຫ້ໃໝ່ ທຸກສິ່ງທຸກຢ່າງລະວ່າປ່ຽນໃໝ່ເບິດເນາະ. ກໍຂອບໃຈທຸກໆຄົນເນາະ ທີ່ຝາກຄວາມຄິດຮອດຄິດເຖິງແມ່ບ້ານ. ຂອບໃຈເດີພີ່ນ້ອງທີ່ຄິດຮອດແມ່ບ້ານເນາະ. ຄິດວ່າຄົນຄືຊິຍັງບໍ່ທັນໄດ້ລຳຄານແມ່ບ້ານແທ້ເນາະ. ບາງຄົນກໍວ່າ ໂອ້ຍ ແມ່ບ້ານຂີ້ຝອຍ. ບໍ່ເປັນຫຍັງ ເນາະ. ແຕ່ມື້ນີ້ເຮົາມີເລື່ອງຊິມາເລົ່າໃຫ້ຟັງກ່ຽວກັບຄົນລາວເຮົາພີ່ນ້ອງ ຖືກພວກໄອສ໌ມາຄຸມໂຕແບບບໍ່ໄດ້ຕັ້ງໂຕເລີຍ. ແມ່ນ ຖືວ່າຄັນພາສາລາວກໍຖືວ່າແມ່ນມາລັກພາໂຕ ພາສາອັງກິດເຂົາວ່າມາຄິດແນັບ. ຄັນເວົ້າແບບພາສາຊາວບ້ານ ໂອ້ ຖືກໄອສ໌ມາຄຸບເອົາແລ້ວພີ່ນ້ອງ. ແມ່ນ ຄຸບຢູ່ໃສ ອ້າຍອຸ່ນຮູ້ບໍ່? ໄປຄຸບເອົາຢູ່ໝ່ອງອັນນ່າ parking lot ຢູ່ໝ່ອງທີ່ອັນນ່າ ທີ່ໝ່ອງລາວເຮັດວຽກ ຢູ່ສະຖານທີ່ຮ້ານອາຫານ. ໂອ້ ຜູ້ນີ້ແມ່ນລາວເຮັດການຢູ່ຮ້ານອາຫານ ແລ້ວເຈົ້າໜ້າທີ່ໄອສ໌ໄດ້ໄປຈັບເອົາລາວຢູ່ສະຖານທີ່ຢູ່ບ່ອນຈອດລົດ. ແມ່ນລະ ຕອນທ່ຽງ. ໂອ້ ໄປເອົາຢູ່ຕອນທ່ຽງຂອງວັນທີ 27 ເດືອນ 5 ເນາະ ລະຫວ່າງສອງສາມມື້ທີ່ຜ່ານມາ ເຮົາກໍໄດ້ເລື່ອນ ເຮົາກໍໄປຊອກຫາຄລິບວ່າກ່ຽວກັບຄົນລາວເຮົາເນາະ ວ່າມີຄົນລາວເຮົາຊ່ວງນີ້ມີຜູ້ໃດຖືກກັກໂຕບໍ່ ມີຖືກໄອສ໌ຈັບບໍ່. ບັງເອີນເຮົາກໍເລີຍໄດ້ໄປພໍ້ຄລິບນີ້ເນາະ. ຜູ້ທີ່ຖືກຈັບຕົວນັ້ນລາວຊື່ວ່າ ນິດ ເຈືອງເນາະພີ່ນ້ອງ. ລາວມາຢູ່ອາເມລິກາຫຼາຍປີແລ້ວ ເກືອບວ່າ 50 ປີທີ່ລາວມາຢູ່ອາເມລິກາ ກໍມາໃນນາມອົບພະຍົບມາຈາກບ້ານເຮົານັ້ນແຫຼະ. ແຕ່ວ່າລາວຖືກຄະດີໃດນັ້ນເຮົາກໍບໍ່ຮູ້ ເພາະວ່າເຂົາເຈົ້າບໍ່ໄດ້ແຈ້ງບອກວ່າລາວຕິດຄະດີອີ່ຫຍັງ. ມີແຕ່ວ່າຄົນທີ່ຖືກເຈົ້າໜ້າທີ່ໄອສ໌ກໍແມ່ນຄົນທີ່ຢູ່ເຮັດແບບຜິດກົດໝາຍ ແຕ່ວ່າອະດີດລາວເປັນແບບໃດນັ້ນເຮົາບໍ່ຮູ້ ຮູ້ແຕ່ວ່າປັດຈຸບັນນີ້ລາວໄດ້ຖືກເຈົ້າໜ້າທີ່ໄອສ໌ໄປຈັບເອົາຢູ່ສະຖານທີ່ຈອດລົດ. ໝາຍຄວາມວ່າປັດຈຸບັນນີ້ເຈົ້າໜ້າທີ່ໄອສ໌ເນາະ ເຂົາເຈົ້າມີລາຍຊື່ຢູ່ໃນມືແລ້ວ ເວລາທີ່ເຂົາຈະໄປເອົາເຮົານັ້ນ ແລ້ວແຕ່ເຂົາສະດວກຈັບເຮົາຢູ່ບ່ອນໃດ ເຂົາກໍໄປເອົາເຮົາຢູ່ບ່ອນຫັ້ນ. ສະດວກເອົາຢູ່ບ້ານ ເຂົາກໍໄປເຄາະປະຕູເອົາຢູ່ບ້ານ, ສະດວກເອົາຢູ່ຕະຫຼາດກໍເອົາຢູ່ຕະຫຼາດ, ເຫັນບ່ອນໃດຈັບບ່ອນຫັ້ນ ວ່າຊັ້ນຊະເນາະ. ນັ້ນແຫຼະ. ເພາະສະນັ້ນເນາະ ເຮົາກໍໄດ້ມາເວົ້າດ້ວຍຄວາມຫວັງດີເນາະ ຄວາມເປັນຫ່ວງ. ທຸກໆມື້ເຮົາຊິລົງອອກຈາກບ້ານຈາກເຮືອນ ເຮົາກໍຕ້ອງ say goodbye ມາ goodbye ມາກອດລູກ ມາຫອມລູກ ສັ່ງລາເມຍຈັ່ງຊີ້ນະ. ເຮົາອາດຈະເປັນຄັ້ງສຸດທ້າຍທີ່ເຮົາຈະໄດ້ກອດ you know ຄົນທີ່ເຮົາຮັກ. ແມ່ນ ເຮົາອາດຈະບໍ່ມີໂອກາດຈະໄດ້ກອດອີກ. ເຮົາກໍຖືວ່າເປັນມື້ຄັ້ງສຸດທ້າຍແຕ່ລະມື້ຫັ້ນນະ. ເຮົາໄດ້ກັບມາ ເຮົາກໍໂຊກດີ. ແຕ່ວ່າແຕ່ລະມື້ເຮົາກໍຕ້ອງຄິດວ່າອາດຈະບໍ່ໄດ້ກັບມາອີກຫັ້ນນະ. ໝາຍຄວາມວ່າເນາະ ເຮົາເຮັດທຸກໆມື້ຂອງເຮົາທີ່ເຮົາກ້າວຂາອອກຈາກບ້ານ ຄິດວ່າມື້ນັ້ນເປັນມື້ສຸດທ້າຍໃນຊີວິດຂອງເຮົາ. ເພາະວ່າຫຍັງ? ເພາະວ່າເຮົາຮູ້ຕົວເຮົາເອງວ່າເຮົານັ້ນເປັນຄົນທີ່ມີລາຍຊື່ໃນການເນລະເທດອອກຈາກສະຫະລັດອາເມລິກາ. ເພາະສະນັ້ນ ເຮົາຕ້ອງທຳຕົວໃຫ້ຕົວເອງດັ່ງເປັນລົມຫາຍໃຈສຸດທ້າຍຂອງແຕ່ລະມື້ ຄືກ່ອນອອກຈາກບ້ານ ເຮົາກໍກອດຄົນທີ່ເຮົາຮັກ. ເຮັດຄືແບບວ່າມື້ນີ້ເປັນມື້ສຸດທ້າຍຂອງເຮົານັ້ນແຫຼະ ກອດຄົນທີ່ເຮົາຮັກເນາະ ບໍ່ຕ້ອງຜິດກັນ ມີຫຍັງເຮົາກະເວົ້ານົວຫົວມ່ວນນຳກັນເນາະ ເພາະວ່າເຮົາບໍ່ຮູ້ວ່າເວລາເຮົາກ້າວຂາອອກຈາກບ້ານໄປນັ້ນ ເຮົາບໍ່ຮູ້ເຮົາຈະໄປພໍ້ອີ່ຫຍັງໃນແຕ່ລະມື້ ໃນແຕ່ລະວັນເນາະພີ່ນ້ອງ. ໃນລະຫວ່າງວັນເຮົາກໍອາດຈະຖືກເຈົ້າໜ້າທີ່ຈັບໂຕໄປ ໂດຍທີ່ຄົນໃນຄອບຄົວບໍ່ຮູ້ວ່າເຮົາຫາຍໂຕໄປໃສ. ແມ່ນແລ້ວ. ກໍຄືດັ່ງກໍລະນີນີ້ແຫຼະເນາະ ຄືລາວໄປເຮັດວຽກ ກໍຄືໝາຍຄວາມວ່າລາວໄປເຮັດວຽກໃນແຕ່ລະມື້ ໃນການໃຊ້ຊີວິດປະຈຳວັນຂອງລາວ ກໍບໍ່ນຶກບໍ່ຝັນວ່າເຈົ້າໜ້າທີ່ໄອສ໌ຈະໄປດັກຈັບເອົາ. ຫຼັງຈາກນັ້ນລູກສາວລາວກໍອອກມາຮຽກຮ້ອງເນາະ ໃຫ້ເຈົ້າໜ້າທີ່ໄອສ໌ນັ້ນປ່ອຍຕົວຂອງພໍ່ ແລ້ວກະລາວອອກມາເວົ້າວ່າລາວຂໍເປັນຕົວແທນໃນນາມທີ່ເປັນລູກ ເພື່ອຈະມາເວົ້າໃຫ້ທຸກຄົນໄດ້ຟັງວ່າເປັນກະບອກສຽງແທນພໍ່ ໂດຍທີ່ພໍ່ນັ້ນບໍ່ມີໂອກາດໄດ້ອອກມາເວົ້າ. ລາວກໍບອກວ່າພໍ່ຫັ້ນເປັນຄົນທີ່ເປັນເສົາຫຼັກໃຫ້ຄອບຄົວ ເປັນຄົນທີ່ຈັດຫາເຄື່ອງໃຊ້ທີ່ຈຳເປັນເນາະ ປະເພດເຂົ້າປາອາຫານ ເຄື່ອງນຸ່ງຫົ່ມ ທຸກສິ່ງທຸກຢ່າງ ເພາະວ່າພໍ່ເປັນເສົາຫຼັກຂອງລູກ. ແຕ່ວ່າໃນມື້ໜຶ່ງທີ່ແບບວ່າເຈົ້າໜ້າທີ່ໄອສ໌ມາພາກຄົນທີ່ຮັກໃນຄອບຄົວໄປ ກໍເຮັດໃຫ້ລູກໆໃນຄອບຄົວມີຄວາມໂສກເສົ້າ. ແມ້ກະທັ່ງເພື່ອນຮ່ວມງານກໍມີຄວາມແບບວ່າເສຍໃຈ ທີ່ແບບວ່າໄດ້ສູນເສຍ. ຖືວ່າລາວກໍເປັນຄົນໜຶ່ງທີ່ມີຄວາມດີໃນສັງຄົມ ໃນກຸ່ມຄົນຂອງເພິ່ນເນາະ ເພາະວ່າລູກສາວລາວບອກວ່າພໍ່ນັ້ນເປັນຄົນທີ່ແບບວ່າເປັນຄົນດຸໝັ່ນຂະຫຍັນ ເຮັດການສອງຈອບເນາະ ແລ້ວກະໃຫ້ກຳລັງໃຈລູກໃນເວລາທີ່ລູກທໍ້ແທ້. ພໍ່ກໍເປັນຄົນທີ່ແບບວ່າໂອບກອດໃຫ້ກຳລັງໃຈ ແລ້ວກະລູກກໍເລີຍອອກມາເປັນກະບອກສຽງ ເພື່ອວ່າໃຫ້ທຸກໆຄົນເຂັ້ມແຂງ ແລ້ວກະໃຫ້ທຸກຄົນສູ້ໄປນຳກັນ ເພື່ອຈະຍຸຕິການສົ່ງຄົນລາວກັບບ້ານແບບແນວນີ້ເນາະ ພີ່ນ້ອງ. ຟັງແລ້ວກໍເປັນຕາເສົ້າໃຈທີ່ແບບວ່າ ຄົນທີ່ເຮົາຮັກໃນຄອບຄົວ ບໍ່ນຶກບໍ່ຝັນວ່າມື້ໜຶ່ງເຮົາເຄີຍໄດ້ຍິນສຽງພໍ່ ໄດ້ຍິນແບບວ່າໄດ້ເຫັນຮອຍຍິ້ມ ໄດ້ຢູ່ໃນອ້ອມກອດອັນອົບອຸ່ນ ໄດ້ກິນເຂົ້ານຳພໍ່ນຳແຕ່ລະມື້ ມີມື້ໜຶ່ງສຽງນັ້ນກໍຫາຍໄປ ຄວາມອົບອຸ່ນນັ້ນກໍຫາຍໄປ ມັນເຮັດໃຫ້ແບບວ່າເສົ້າໃຈເນາະ. ອັນນີ້ເຮົາກໍເປັນອິນດູຕົນ ແມ່ນ ອິນດູຕົນລູກຂອງເດັກນ້ອຍຫັ້ນນະ ແບບເຂົາເຈົ້າເກີດມາໄດ້ສະພາບນີ້ ທັງແທ້ພໍ່ກໍຍັງມີຊີວິດຢູ່ເນາະ ພໍ່ກໍໄດ້ຫາຍຈາກລູກທັງລູກນະ. ແມ່ນ ໝາຍຄວາມວ່າຕາຍທັງເປັນ ແບບວ່າທັງໆທີ່ເຮົາໄດ້ເຫັນກັນທຸກມື້ ຮອຍຍິ້ມນັ້ນກໍຫາຍໄປ ຄວາມອົບອຸ່ນນັ້ນກໍຫາຍໄປ ແລະ ລູກກໍມີຄວາມໂດດດ່ຽວ. ລາວມີລູກອັນນ່າສາມຄົນ ລູກສາວຜູ້ໜຶ່ງ ແລ້ວກໍລູກຊາຍອີກສອງຄົນ. ນັ້ນແຫຼະເນາະ ເພິ່ນວ່າລູກກຳພ້າພໍ່ແມ່ຍັງເບິດ ມັນເປັນແນວນີ້ເດ້ ນີ້ນະເນາະ. ແຕ່ເພິ່ນຕັ້ງຖິ່ນຕັ້ງຖານມາຢູ່ Rhode Island ທີ່ເພິ່ນມາເກືອບ 50 ກວ່າປີລະ ບັດນີ້ເພິ່ນເຮັດວຽກກໍຢູ່ Rhode Island ຄືກັນ. ໂອ້ ບັດນີ້ເຈົ້າໜ້າທີ່ກັກຕົວລາວໄປຢູ່ໃສ? ລາວກັກຕົວໄປຢູ່ອັນນ່າ ໝ່ອງອັນນ່າ ສະຖານນັ້ນຊື່ວ່າ Wyatt Detention Center Felicity. ໂອ້ ຢູ່ Rhode Island ຄືກັນ. ໂອ້ ຢູ່ບ່ອນດຽວກັບອັນນ່າ ສາມຄົນລາວທີ່ຖືກຈັບຕົວໄປຫັ້ນເນາະ. ແມ່ນໆໆ. ໂອ້ ແຕ່ວ່າຄົນລາວສາມຄົນນັ້ນຖືກຍ້າຍແລ້ວເນາະ ຍ້າຍໄປຢູ່ອັນນ່າ Louisiana ຕອນນັ້ນ Louisiana ໂອ້ ວິດຫຼັງກັນເນາະ. ແມ່ນໆ. ບັດນີ້ເຮົາກໍບໍ່ຮູ້ວ່າເຈົ້າໜ້າທີ່ໄອສ໌ນັ້ນຈະປະຕິບັດກັບເພິ່ນແບບໃດ ຈະເນລະເທດໄປເມືອງລາວບໍ ຫຼືວ່າເນລະເທດໄປປະເທດອື່ນ ອັນນີ້ເຮົາກໍຍັງບໍ່ສາມາດຮູ້ໄດ້. ເຮົາກໍຕິດຕາມໄປນຳກັນ. ແມ່ນ. ແຕ່ວ່າເຮົາກໍຂໍເປັນກຳລັງໃຈໃຫ້ບັນດາລູກໆເນາະ ໃຫ້ສູ້ເນາະ ໃຫ້ເຂັ້ມແຂງ ເຖິງແມ່ນບໍ່ມີພໍ່ກໍຍັງມີພີ່ນ້ອງປ້ອງປາຍ ມີຄົນອ້ອມຂ້າງທີ່ມາໃຫ້ກຳລັງໃຈ. ເອົາໄປຟັງລູກເພິ່ນນັ້ນເວົ້າ ອອກມາເວົ້າໄປປະທ້ວງເນາະ ກັບພວກກຸ່ມທີ່ເຂົາເຈົ້າແບບວ່າປົດປ່ອຍໃຫ້ພວກທີ່ຂັງຢູ່ໃນອັນນ່າ Wyatt Detention Center ເນາະ. ໄປເບິ່ງກັນເລີຍ. I never thought I would be here, but I am. I'm here to speak for my father because right now he can't speak for himself. His name is Nick Chorn, and I am his daughter. My father is a man who works two jobs, 7 days a week. He has three children, me and my two younger brothers. And every single day, he wakes up doing everything he can to give us a better life, something he never had. He doesn't rest. He doesn't complain. He just gives his time and energy to his family and everybody in need. He is selfless. He is caring. He is protective. If someone around him needed help, he'd be the one to show up, even though he had nothing on him. When I was struggling, when I cried, when I was bullied, he showed up. He made me realize I had a voice and gave me strength. He made me feel safe. He made sure that I had a voice. He gave me the voice and the strength to stand up for myself. And now I'm using that strength to stand up for him. Yes! Yes! Because he was taken from us without warning, without justice, and without regards for what it would do to our family. Even one day without my father feels like a part of me is missing. But this separation, this silence, this injustice is more than pain. No one should ever be taken like this. No one should have their rights ignored, their families torn apart, and their voice silenced. That's why I'm here. I'm not just speaking for my father. I'm speaking for every father, every mother, every child, every family that's been torn apart. And affected by a system that values paperwork over people. My father is more than a case. He is more than a number. He's a human being. Damn straight. He's a father and he is love. And we will not stop fighting for him. No, we won't. ICE, I will never forgive you. I will never fucking forgive you for kidnapping my father and tearing apart families, especially my family. Set Nick Chorn free. Set him free. Set Nick Chorn free. Set Nick Chorn free. Nick Chorn free. Ain't nobody deserve this. Ain't nobody deserve it. Ain't nobody's family should be torn apart like this, especially in hard times like this. I don't know how our community could be as seen as a criminal when our president got all these felonies on him, when he's a criminal himself, yet he's the president. I don't understand this. I don't understand. It ain't right. It ain't nothing. And this ain't right. And especially the way they grabbing people from the streets. Make it make sense. Exactly. Make it make sense, like Theo said. And I want to say it once again. Thank you for everybody coming down here. I appreciate every single one of you. I don't care if you just show up. I don't care if you quiet. It's just all that matters, that you show up, that you're here, that you support. Everybody give a clap for yourself. Woo! Free Nick Chorn! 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 ເປັນແນວໃດພີ່ນ້ອງ ຫຼັງຈາກເຮົາໄດ້ຍິນສຽງນັ້ນແລ້ວມັນຄ້ອຍໃຈ. ແມ່ນ ມັນແບບວ່າເຮົາກໍເຂົ້າໃຈຢູ່ວ່າອະດີດຂອງເພິ່ນກໍອາດຈະເຮັດຜິດກົດໝາຍ ແຕ່ວ່າຜູ້ບໍລິສຸດກໍຄືລູກ ຄົນທີ່ໄຮ້ດຽງສາ ທີ່ບໍ່ຮູ້ວ່າອະດີດຂອງພໍ່ໂຕເອງນັ້ນເຮັດອີ່ຫຍັງມາ ແມ່ນບໍ່? ແມ່ນ. ເພາະວ່າຫຍັງ? ເພາະວ່າພໍ່ບໍ່ເຄີຍເລົ່າໃຫ້ລູກຟັງວ່າພໍ່ເຄີຍເຮັດອະດີດຫຍັງຜິດພາດມາກ່ອນ ແລ້ວກໍບໍ່ໄດ້ຕຽມຕົວ. ນີ້ແຫຼະຄືການບໍ່ໄດ້ຕຽມພ້ອມ. ແມ່ນ. ມັນເຮັດໃຫ້ແບບວ່າ ທຸກສິ່ງທຸກຢ່າງຕົກໃຈເບິດ. ແມ່ນ ຖືວ່າມັນສ່ຳກັບແບບວ່າຟ້າຜ່າມາກາງໃຈ ເຮັດໃຫ້ລູກປັບຕົວບໍ່ທັນ ຕັ້ງຕົວບໍ່ທັນ ບໍ່ຮູ້ຈະຫັນໜ້າໄປເພິ່ງຜູ້ໃດ. ຊຸມື້ນີ້ເນາະ ພວກອັນ ICE ເຂົາເຈົ້າກໍໄປຈັບເອົາ ແຍກອອກຈາກລູກ ຈາກຜົວ ຈາກເມຍ ເຂົາເຈົ້າແຍກອອກໄປເລີຍ ຈັບເອົາໄປເລີຍນະ ແບບວ່າ ແບບດຶງໄປໂລດ ດຶງໄປໂລດ ແບບເຂົາເຈົ້າ ຄືວ່າເຮົາເປັນຄົນຜູ້ຮ້າຍ ຜູ້ຮ້າຍແຮງວ່າຊັ້ນຊະ. ແມ່ນ ແມ່ນ. ມີຄວາມຜິດຮ້າຍແຮງ. ແມ່ນ. ອັນນີ້ເຂົາເຈົ້າກໍຊິໂທດພວກອັນຕຳຫຼວດກໍບໍ່ໄດ້ເນາະ ເພາະວ່າເຂົາເຈົ້າກໍເຮັດຕາມທີ່ຫົວໜ້າສັ່ງ ເຮັດຕາມໜ້າທີ່. ຄືຄລິບທີ່ຜ່ານມາເນາະ ເຮົາໄດ້ເຫັນຄວາມຮຸນແຮງຂອງເຈົ້າໜ້າທີ່ ICE ທີ່ປະຕິບັດຕໍ່ຄົນທີ່ເຮັດຜິດກົດໝາຍ. ເຂົາເຈົ້າປະຕິບັດໂຕຮຸນແຮງກໍຍ້ອນວ່າຜູ້ທີ່ເຮັດຜິດກົດໝາຍນັ້ນ ມີການຂັດຂືນ ຕໍ່ສູ້ ບໍ່ຍິນຍອມ. ແມ່ນ. ເຮົາຊິໄປໂທດແຕ່ ICE ຢ່າງດຽວບໍ່ໄດ້ວ່າ ໂອ້ ເຂົາເຈົ້າເຮັດຄວາມຮຸນແຮງ ມັນບໍ່ດີ ມັນບໍ່ແມ່ນ. ອັນນີ້ແມ່ນ ເຂົາເຈົ້າຂັດຂືນຕໍ່ສູ້. ແມ່ນໆ. ເພາະສະນັ້ນມັນກໍເລີຍເກີດຄວາມຮຸນແຮງ. ແມ່ນແລ້ວ. ຄວາມຜິດກໍບໍ່ແມ່ນຫັ້ນລະ. ແລະເກີດຄວາມຮຸນແຮງ ແລະອີກຢ່າງໜຶ່ງເນາະ ຄືຄລິບທີ່ຜ່ານມາເນາະ ຄືເຂົາເຈົ້າເອົາເດັກນ້ອຍມາເປັນໂຕປະກັນ ມາເປັນຂໍ້ອ້າງ ໂດຍໃຊ້ເດັກນ້ອຍ ເພາະວ່າເອົາເດັກນ້ອຍມາອ້າງເພື່ອເຈົ້າໜ້າທີ່ນັ້ນ ເຂົາເຈົ້າຈະໄດ້ແບບວ່າບໍ່ເອົາຜູ້ເປັນແມ່ຫັ້ນໄປ ເອົາລູກຫັ້ນມາເປັນຂໍ້ອ້າງ. ແຕ່ວ່າສອງຄົນນັ້ນນັ້ນເຮັດບໍ່ຖືກ. ສຸດທ້າຍແລ້ວສອງຄົນນັ້ນກໍຖືກຈັບ. ແມ່ນລະ ຖືກຈັບຄືກັນ. ແມ່ນແລ້ວ. ເພາະວ່າຫຍັງ? ເພາະວ່າໃຊ້ເດັກນ້ອຍມາເປັນເຄື່ອງມື ມັນເກີດອັນຕະລາຍແກ່ເດັກນ້ອຍເນາະ ບໍ່ສົມຄວນເຮັດ. ຖ້າຫາກວ່າ ແມ່ນ. ເຈົ້າໜ້າທີ່ເຂົາເຈົ້າມາ ເຂົາກໍມາດ້ວຍຄວາມແບບວ່າອ່ອນນ້ອມ ຫາກແຕ່ວ່າເຂົາເຈົ້າຊິໃຊ້ແບບວ່າລະມຸນລະມ່ອມ ແບບອ່ອນໂຍນກັບຜູ້ກໍ່ການຮ້າຍ ອະດີດຂອງຜູ້ກໍ່ການຮ້າຍ ອະດີດທີ່ຄົນທີ່ແບບວ່າເປັນໂຈນວ່າຊັ້ນຊະ ເວົ້າສັ້ນໆວ່າ ແມ່ນ ເຮົາຊິໄປເຮັດນິ້ມນວນກັບໂຈນບໍ່ໄດ້ເນາະ. ເພາະວ່າຫຍັງ? ເພາະວ່າເຈົ້າໜ້າທີ່ກົດໝາຍຢູ່ໃນມື ເຂົາເຈົ້າຕ້ອງມີໂຊແບບວ່າຄວາມເຂັ້ມແຂງຂອງເຂົາເຈົ້າ. ອີກຢ່າງໜຶ່ງ ເຂົາເຈົ້າ ປ້ອງກັນຄວາມປອດໄພສຳລັບເຂົາເຈົ້າຄືກັນ. ແມ່ນໆ ອັນນີ້ກໍ ເຮົາບໍ່ຮູ້ວ່າຊິມີຫຍັງເກີດຂຶ້ນທາງໜ້າ. ແມ່ນ ແລ້ວອີກຢ່າງໜຶ່ງເນາະ ຄືສົມມຸດວ່າເຈົ້າໜ້າທີ່ໄອສ໌ເຂົາເຈົ້າເຂົ້າໄປໃນໝູ່ບ້ານຊຸມຊົນນັ້ນ ມີແຕ່ພວກເຮັດຜິດກົດໝາຍຈັ່ງຊີ້ ເຂົາສູ້ຊ່ອຍກັນໄດ໋ພີ່ນ້ອງ ເຫັນບໍ່? ເຂົາເຈົ້າເອີ້ນກັນອອກມາ ອອກມາ ອອກມາ ອອກມາຕໍ່ຕ້ານ ອອກມາຊ່ອຍກັນ. ບັດສຸດທ້າຍກໍບໍ່ສູ້ຕຳຫຼວດຄືເກົ່າ. ແມ່ນ ເພາະວ່າສຸດທ້າຍກໍບໍ່ສູ້ ເພາະວ່າກົດໝາຍຢູ່ໃນມື. ກົດໝາຍກໍຄືກົດໝາຍເນາະ. ແມ່ນແລ້ວ ອັນນີ້ກໍເປັນອີກມຸມໜຶ່ງທີ່ເຮົາໄດ້ເບິ່ງໄດ້ເຫັນວ່າເຈົ້າໜ້າທີ່ໄອສ໌ເຂົາເຈົ້າປະຕິບັດຕົວກັບຄົນທີ່ຢູ່ແບບຜິດກົດໝາຍແບບໃດ, ແຕ່ວ່າມັນກໍຍັງມີມຸມດີໆ. ເອົາໄວ້ຄລິບໜ້າເຮົາຈະພາໄປເບິ່ງມຸມດີໆຂອງເຈົ້າໜ້າທີ່ໄອສ໌ວ່າເປັນແນວໃດເນາະ. ແຕ່ວ່າກ່ອນອື່ນເຮົາກໍຂໍເປັນກຳລັງໃຈໃຫ້ຄອບຄົວຂອງຜູ້ທີ່ຖືກເນລະເທດອອກຈາກສະຫະລັດອາເມລິກາເນາະ. ຜູ້ຢູ່ກໍຂໍໃຫ້ເຂັ້ມແຂງເນາະ ສູ້ຕໍ່ໄປ. ແຕ່ວ່າເຮົາກໍເບິ່ງໄວ້ເປັນບົດຮຽນສອນລູກສອນຫຼານວ່າ ສິ່ງໃດທີ່ມັນຜິດກົດໝາຍນັ້ນ ລັດຖະບານຊຸດນີ້ເຂົາເຈົ້າບໍ່ມີຄວາມປານີປານອມ. ແລ້ວອີກຢ່າງໜຶ່ງກໍຄືການຕຽມຕົວ. ຢ່າລືມວ່າ ຖ້າຫາກວ່າທ່ານໃດທີ່ມີລາຍຊື່ທີ່ຈະຖືກສົ່ງເນລະເທດອອກຈາກສະຫະລັດອາເມລິກາເນາະ, ແນະນຳວ່າໃຫ້ປຶກສາຄົນໃນຄອບຄົວ ແລ້ວກໍເລົ່າໃຫ້ລູກເຕົ້າໄດ້ເຂົ້າໃຈ. ເພາະວ່າຖ້າຫາກວ່າມື້ນັ້ນມັນມາເຖິງ, ລູກກໍຈະໄດ້ຮັບທັນ, ປັບຕົວໄດ້ທັນ, ໄດ້ຕຽມຕົວຕຽມໃຈ. ຄັນທຸກໃຈກໍບໍ່ທຸກຫຼາຍ. ແນ່ນອນຢູ່ແລ້ວວ່າມັນຕ້ອງມີຄວາມທຸກໃຈ ເພາະວ່າເຮົາສູນເສຍຄົນທີ່ເປັນທີ່ຮັກໃນຄອບຄົວເນາະພີ່ນ້ອງ. ຫາກແຕ່ວ່າ ຖ້າຫາກວ່າຖືກສົ່ງໄປເມືອງລາວ ມັນກໍຍັງທຸກໃຈ ແບ່ງເບົາຄວາມທຸກໄປໄດ້ໜ້ອຍໜຶ່ງ ເພາະວ່າເຮົາກໍຍັງສາມາດໄດ້ໄປຢ້ຽມໄປຢາມກັນ, ຍັງສາມາດຕິດຕໍ່ໂທຫາກັນໄດ້. ແຕ່ຖ້າຫາກວ່າໄດ້ຖືກສົ່ງໄປປະເທດທີສາມ ເຮົາກໍບໍ່ສາມາດຮູ້ໄດ້ວ່າຊະຕາກຳຂອງເຮົານັ້ນຈະເປັນແນວໃດເນາະ. ແມ່ນໆ ໂອເຄເນາະພີ່ນ້ອງເນາະ, ເຮົາຊິເອົາໄວ້ ສຳລັບຄລິບນີ້ເຮົາກໍຊິໄວ້ເທົ່ານີ້ເດີ. ອັນນີ້ເຮົາກໍມາເລົ່າໃຫ້ຟັງເນາະ ວ່າມັນເກີດຫຍັງຂຶ້ນກັບຄົນລາວເຮົາໃໝ່ໆໝາດໆເນາະ. ພໍ້ກັນໃໝ່ຄລິບໜ້າເດີ. ສຳລັບຄລິບນີ້ຂໍລາໄປກ່ອນ. ໂອເຄ ບາຍບາຍ.